ສຳລັບການຖອນເງິນຂອງ BX ທີ່ມີການອັບເດດເຂົ້າມາໃໝ່ເນາະ, ຫຼາຍໆຄົນອາດຍັງບໍ່ເປັນ, ດຽວໃຫ້ທຸກຄົນເບິ່ງຄລິບນີ້ເນາະ. ກົດເຂົ້າໄປໃນຕົວຖອນເງິນນີ້ເນາະ, ແລ້ວໃຫ້ທຸກຄົນມາສັງເກດເລີຍ, ຈະມີສອງແບບໃຫ້ເຮົາເລືອກເນາະ. ແບບທີໜຶ່ງນີ້ຈະເປັນອີເມວຂອງຜູ້ຮັບເນາະ, ແບບທີສອງຈະເປັນ BX ID ຫຼືວ່າ ID ຂອງຜູ້ຮັບ, ເຊິ່ງຜູ້ຮັບຈະສົ່ງໃຫ້ເຮົາໂດຍຕົງເນາະ, ແລ້ວໃຫ້ເຮົາເອົາຕົວນັ້ນມາວາງໃສ່. ສົມມຸດວ່າເຮົາຈະໃສ່ເປັນ BX ID ຂອງເຂົາເຈົ້າໄປເນາະ, ໃຫ້ເຮົາກົດໃສ່ຕົວນີ້ເນາະ, ເລືອກຕົວນີ້ແລ້ວມາວາງ QR ກໍໄດ້ ຫຼືວ່າ ID ຂອງເຂົາເຈົ້າກໍໄດ້ເນາະ. ແຕ່ຖ້າວ່າເຮົາຈະໃສ່ເປັນອີເມວຂອງເຂົາເຈົ້າ ໃຫ້ເຮົາເລືອກເປັນອີເມວເນາະ. ຫຼັງຈາກນັ້ນເນາະ ເຮົາກໍມາໃສ່ຈຳນວນເງິນ ແລ້ວກໍກົດຖອນໄດ້ຕາມປົກກະຕິເນາະ. ເຊິ່ງ BX ID ຫຼືວ່າ ID ຫັ້ນ ເຮົາຈະເຂົ້າໄປເອົາຢູ່ໃສເນາະ? ທຸກຄົນເຂົ້າໄປທີ່ເຕີມເງິນຕົວນີ້ເນາະ, ແລ້ວມັນຈະມີ ID ອອກມາໃຫ້ເຮົາເນາະ, ແລ້ວໃຫ້ເຮົາຄັດລອກເອົາ ID ຕົວນີ້ ສົ່ງໄປໃຫ້ຄົນທີ່ເຂົາເຈົ້າຮັບເຕີມຖອນກັບເຮົາເດີ້. ປະມານນີ້ເນາະ ສຳລັບການຖອນຂອງ BX ທີ່ອັບເດດເຂົ້າມາໃໝ່.